ບຸນກຸດສົງການປີໃໝ່ລາວ ຈສ 1387 ໃນປີນີ້ ຢູ່ນະຄອນຫຼວງວຽງຈັນ ແມ່ນຈະມີຫຼາກຫຼາຍກິດຈະກຳ, ຈະມີພິທີຫົດສົງພະພຸດທະຮູບ ອົງຄຳພີ ພະທາດຫຼວງ, ມີດົນຕີມ່ວນຊື່ນ ແລະ ນອກຈາກນີ້ກໍຍັງມີຕະຫຼາດກາງຄືນຢູ່ບ້ານຫາຍໂສກ ແລະ ກໍມີການຫົດສົງພະພຸດທະຮູບຕາມວັດວາອາຮາມຕ່າງໆ ພາຍໃນນະຄອນຫຼວງວຽງຈັນ. ການສະເຫຼີມສະຫຼອງບຸນກຸດສົງການປີໃໝ່ລາວ ຈສ 1387 ໃນປີນີ້ ຢູ່ທີ່ນະຄອນຫຼວງວຽງຈັນ ຈະມີຫຼາຍສີສັນທີ່ເບີກບານມ່ວນຊື່ນ, ພ້ອມກັບການຮັກສາຮີດຄອງປະເພນີອັນດີງາມຂອງຊາດ ຂອງຊາວນະຄອນຫຼວງວຽງຈັນ, ເປັນຕົ້ນແມ່ນພິທີຫົດສົງພະພຸດທະຮູບ ອົງຄຳພີ ພະທາດຫຼວງ, ຫົດສົງພະເຈົ້າໄຊຍະເສດຖາທິລາດ ທີ່ເປັນອົງກະສັດ ມາສ້າງວຽງຈັນເປັນນະຄອນຫຼວງ, ມີຫົດສົງພະເຈົ້າໃຫຍ່ວັດອົງຕື້, ວັດອິນແປງ, ຫາຍໂສກ, ວັດສີເມືອງ ແລະ ອື່ນໆ ຕາມຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການ. ສ່ວນກິດຈະກຳສົ່ງເສີມການທ່ອງທ່ຽວຢູ່ນະຄອນຫຼວງວຽງຈັນ ໄດ້ແກ່ການຫຼິ້ນນ້ຳຢູ່ຫາດຊາຍດອນຈັນໃຈກາງຕົວເມືອງ, ຕະຫຼາດນັດອາຫານ, ດົນຕີມ່ວນຊື່ນ. ສ່ວນຈຸດສະເຫຼີມສະຫຼອງບຸນປີໃໝ່ລາວຂອງເມືອງຈັນທະບູລີ ມີຜາມໄຊ, ທ່າວັດຈັນ, ຕະຫຼາດກາງຄືນບ້ານຫາຍໂສກ ແລະ ອື່ນໆ. ເມືອງນາຊາຍທອງ ມີກິດຈະກຳສົ່ງເສີມການທ່ອງທ່ຽວຢູ່ສາມຈຸດຄື ອ່າງນ້ຳຫຸມ, ຫາດແສນດິນ ແລະ ລົງຫຼິ້ນນ້ຳຢູ່ອ່າງນ້ຳຊວງ. ກິດຈະກຳຕາມວັດວາອາຮາມ, ສວນພຶກສາເມືອງຫາດຊາຍຟອງ ມີກິດຈະກຳການສົ່ງເສີມການທ່ອງທ່ຽວຢູ່ວັດໜອງຄຳແສນ, ວັດທົ່ງທາດ, ສວນຊຽງຄວນ, ສວນເມືອງປາກງື່ມ, ມີກິດຈະກຳຕາມວັດ ແລະ ພະທາດຖິ່ນຊ້ອຍ, ນ້ຳປ່ຽນຍໍລະປາ. ສ່ວນຢູ່ເມືອງສັງທອງ ມີສະຖານທີ່ທ່ອງທ່ຽວຫາດຊາຍ, ບ້ານອ່າງນ້ອຍ ແລະ ກິດຈະກຳຕາມວັດວາອາຮາມ. ນອກນີ້ ນະຄອນຫຼວງວຽງຈັນກໍຍັງມີອີກຫຼາກຫຼາຍສະຖານທີ່ທີ່ສວຍງາມ ໄວ້ຕ້ອນຮັບທຸກທ່ານໃຫ້ມາມ່ວນຊື່ນໃນປີໃໝ່ລາວ ຈສ 1387 ນີ້ອີກດ້ວຍ.